ອ້າວ ທຸກຄົນ ເລື່ອງນີ້ເປັນເລື່ອງແປກໆທີ່ຂ້ອຍເຈີມາເອງເນາະ ແລ້ວຂ້ອຍກໍຈະມາເລົ່າສູ່ທຸກຄົນຟັງ. ແລ້ວຜູ້ໃດແດ່ທີ່ວ່າເຄີຍເຈີແບບເຫດການອັນນີ້ເນາະ ກໍສາມາດແລກປ່ຽນຄວາມຄິດເຫັນ ຄອມເມັນມາໄດ້ເນາະ ມາເລົ່າປະສົບການແບບນີ້ສູ່ຂ້ອຍຟັງໄດ້ເນາະ. ເລື່ອງມີຢູ່ວ່າ ຂ້ອຍເດີນທາງໄປເຮັດວຽກຢູ່ຕ່າງແຂວງ ແຕ່ລະເທື່ອນີ້ຂ້ອຍໄປນະ ຈິດໃຈຂ້ອຍຈະສະຫງົບປົກກະຕິ ເວລາຂ້ອຍຂັບລົດເນາະ ມັນຈະຮູ້ສຶກວ່າມີສະຕິແບບຢູ່ໃນໂຕຫັ້ນນະ. ແຕ່ເທື່ອຂ້ອຍໄປເທື່ອນີ້ນະ ມັນຮູ້ສຶກວ່າແປກໆ ສະຕົງສະຕິບໍ່ໄດ້ຢູ່ໃນໂຕເນາະ ກໍຈັກເປັນຈັ່ງໃດເນາະ ຄິດໄປຕ່າງໆນານາເນາະ ຫຼືວ່າຂ້ອຍເຮັດວຽກເມື່ອຍບໍ ຂ້ອຍຄິດເນາະ. ຂ້ອຍກະຂັບລົດໄປຫັ້ນແຫຼະ ເຊິ່ງແຂວງທີ່ຂ້ອຍຈະໄປກໍຄືແຂວງໄຊຍະບູລີເນາະ ຖືວ່າເປັນໄລຍະທາງທີ່ໄກສົມຄວນ ລຸກນະຄອນຫຼວງໄປກະ ບ່ອນທີ່ຂ້ອຍຈະໄປເຮັດວຽກສ່ວນໂຕນະ ກະປະມານ 400-500 ຫຼັກນີ້ແຫຼະ ໄກສົມຄວນ. ແຕ່ວ່າເທື່ອນີ້ຂ້ອຍໄປມັນຮູ້ສຶກແປກແຕ່ເລີ່ມຕົ້ນແລ້ວ ຂ້ອຍວ່າແຫຼະ ຈິດໃຈກໍບໍ່ຢູ່ກັບເນື້ອກັບໂຕເນາະ. ແລ້ວຂ້ອຍຂີ່ລົດໄປນະ ມັນຈະເຫັນແບບເລື່ອງລາວແປກໆ ທຸກຄົນ ເຊັ່ນວ່າມີໂຕໝາດຳຂະໜາດໃຫຍ່ແລ່ນຕັດໜ້າລົດຂ້ອຍ ເວລາຂ້ອຍຂັບລົດໄປເນາະ. ບ່ອນທີ່ໂຕໝາດຳນະແລ່ນຕັດໜ້າລົດຂ້ອຍນະ ມັນເປັນບ່ອນທີ່ປ່າດົງໃຫຍ່ເນາະ ທີ່ວ່າມີທາງລົດຕັດຜ່ານຫັ້ນນະ. ມັນກໍແລ່ນຈາກເທິງທາງແລ່ນລົງກອງທາງ ແລ້ວກໍໄປ ບໍ່ເຫັນອອກມາເນາະ. ຂ້ອຍກໍຕົກໃຈເນາະ ຂ້ອຍກໍເບຣກລົດປືດບາດໜຶ່ງ ຂ້ອຍກໍຄ່ອຍຊະລໍລົດໄປ ຂ້ອຍຫຼຽວເບິ່ງບໍ່ເຫັນ ມັນລົງກອງທາງ. ແລ້ວຂ້ອຍກໍຂັບລົດຕໍ່ໄປ ໄປໄກເນາະ ແລ້ວມັນເປັນຄ້າຍໆກັບເຂົາເຮັດໄຮ່ນະ ເຮັດໄຮ່ ເປັນໄຮ່ລາວປະມານ 2-3 ປີນີ້ແຫຼະ ໄມ້ກໍບໍ່ໃຫຍ່ປານໃດນະ ບ່ອນນັ້ນເນາະ. ແລ້ວກໍມີຝູງໄກ່ດຳ ບໍ່ຮູ້ວ່າເປັນໄກ່ປ່າຫຼືໄກ່ເຂົາລ້ຽງ ປະມານຫົກເຈັດໂຕນີ້ເນາະ ແລ່ນຕັດໜ້າລົດຂ້ອຍອີກ. ຖ້າຂ້ອຍຂັບໄວຕື່ມໜ້ອຍໜຶ່ງ ກໍຄືຊິຢຽບເອົາໄກ່ພວກນັ້ນແຫຼະ ແຕ່ຂ້ອຍກໍຂັບທຳມະດາ ກໍເລີຍແບບວ່າຊະລໍລົດໄປໄດ້ເນາະ ບໍ່ໄດ້ຢຽບໄກ່ພວກນັ້ນເນາະ. ແລ້ວຫຼັງຈາກນັ້ນຂ້ອຍຂີ່ລົດໄປຮອດປາກລາຍ ຈະຂຶ້ນໄປໄຊຍະ ຮອດຫັ້ນກໍ 12 ໂມງພໍດີເນາະ. ຂ້ອຍກໍເລີຍແວ່ກິນເຂົ້າຢູ່ຮ້ານອາຫານແຫ່ງໜຶ່ງ. ຫຼັງຈາກກິນເຂົ້າແລ້ວນະ ຂ້ອຍກໍເລີຍເອົາໂທລະສັບມາເຊັກໂທລະສັບ ຫຼິ້ນໂທລະສັບໜ້ອຍໜຶ່ງ ເພື່ອໃຫ້ເຂົ້າລົງທ້ອງລົງໄສ້ນະທຸກຄົນ. ກະປະມານ 2 ຊົ່ວໂມງ ຂ້ອຍນັ່ງກິນເຂົ້າ ແລ້ວກະລວມເຖິງການນັ່ງພັກຜ່ອນໃຫ້ເຂົ້າລົງທ້ອງລົງໄສ້ນະ. ແລ້ວຂ້ອຍກໍຍ່າງມາຫາລົດເນາະ ເປີດກຸນແຈລົດ ກຽມຊິສະຕາດລົດ ຫຼຽວໄປເບິ່ງຕີນລົດທາງໜ້າ ອ້າວ ຢາງຮົ່ວທຸກຄົນ ຕີນລົດແຕກ. ເຮັດແນວໃດແລ້ວ ຂ້ອຍກໍເລີຍຖາມຄົນໃກ້ຄຽງເຈົ້າຂອງຮ້ານອາຫານວ່າ ແຖວນີ້ມີຊ່າງແປງລົດໃຫຍ່ບໍ່? ເພາະຕີນລົດຂ້ອຍໂປດເນາະ ຂ້ອຍຢາກໃຫ້ຄົນມາຈອດຕີນລົດໃຫ້ ຢາກໃຫ້ຊ່າງມາຈອດຕີນລົດໃຫ້ວ່າຊັ້ນຊະ. ພໍດີເຈົ້າຂອງຮ້ານກໍໃຈດີເນາະ ກໍເລີຍວ່າ ເອີ ມີຢູ່ໃດຢູ່ເທິງຫັ້ນ ເອົາລົດຈັກແມ່ນີ້ໄປນຳເອົາເພິ່ນມາແມ ມາເບິ່ງໃຫ້ກໍໄດ້. ຂ້ອຍກໍເລີຍເອົາລົດຈັກເຈົ້າຂອງຮ້ານຫັ້ນແຫຼະ ບ່ອນຂ້ອຍກິນເຂົ້ານະ ຂີ່ຂຶ້ນໄປເລາະ. ພໍດີໄປຮອດຮ້ານຊ່າງ ຂ້ອຍກໍເລີຍບອກຊ່າງມາເບິ່ງລົດໃຫ້ເນາະ. ຊ່າງກໍກຽມເອົາລົດຊາເລັງ ແລ້ວກະອຸປະກອນທີ່ວ່າຈະມາຫັນເອົາຕີນລົດໄປສ້ອມແປງເນາະ ເພາະວ່າມັນຂັບໄປຮ້ານບໍ່ໄດ້ ເພາະຢາງແບນເດ້. ກໍເລີຍກັບມານຳຊ່າງເນາະ ຂ້ອຍກໍຂີ່ລົດມາ ຊ່າງກໍຂີ່ລົດຊາເລັງນຳກົ້ນຂຶ້ນມາ. ມາຮອດກໍມາແກະເອົາຢາງລົດຂ້ອຍຫັ້ນແຫຼະ ມັນກໍໃສ່ອັນ ອີ່ຫຍັງວະ ງັດໆຄ້ຳປະໄວ້ ແລ້ວກໍເອົາຢາງໄປຈອດຢູ່ຮ້ານ ທີ່ໄປຈອດແປັບດຽວໜຶ່ງເນາະ ເພິ່ນຈອດເຢັນບໍ ອີ່ຫຍັງແຫຼະ ເພິ່ນອະທິບາຍ ຂ້ອຍກໍບໍ່ເຂົ້າໃຈເນາະ. ຈອດໄປຈອດມາໜ້ອຍໜຶ່ງ ເພິ່ນວ່າ ໂອ້ ຈອດບໍ່ໄດ້ເດ້ ເພາະວ່າຖ້າຈອດເຢັນມັນບໍ່ຢູ່ ມັນບໍ່ໜຽວເນາະ ຢ້ານແຕ່ເຈົ້າບໍ່ໄປຮອດນະຄອນຫຼວງ ຢາງມັນຊິແບນກາງທາງ. ຖ້າເຈົ້າມີບ່ອນສູບ ເຈົ້າກໍແວ່ເຕີມລົມໄປນຳທາງຫັ້ນແຫຼະ. ຂ້ອຍວ່າ ໂອ້ ຍາກ ແຕ່ນີ້ບໍ່ໄດ້. ຊໍພໍດີວ່າມີຊ່າງໃຫຍ່ເພິ່ນມາຜູ້ໜຶ່ງອີກ ວ່າຖ້າເປັນແບບນີ້ຕ້ອງໄດ້ຈອດຢາງຮ້ອນໄດ໋. ຂ້ອຍກໍ ເອີ ເຮັດແນວໃດເຮັດ ພວກເຈົ້າເຮັດແນວໃດກໍເຮັດ ຂໍໃຫ້ແຕ່ຢາງລົດຂ້ອຍນີ້ໃສ່ກັບລົດຂ້ອຍໄດ້ນະ. ຂ້ອຍບໍ່ໄປວຽກແລ້ວ ຂ້ອຍຊິກັບນະຄອນຫຼວງ ກໍເວົ້າໃຫ້ຊ່າງ ແລ້ວກໍອຸກໃຈແຮງ. ຊໍພໍດີຊິຈອດຢາງຮ້ອນ ໄຟຟ້າດັບທຸກຄົນ ດັບຕັ້ງແຕ່ຕອນ 2 ໂມງ ຈົນຮອດ 5 ໂມງເຄິ່ງ ໄຟຟ້າຈັ່ງມາ ຈັ່ງໄດ້ຈອດຢາງລົດເນາະ. ຈອດໄປຈອດມາ ຊ່າງເພິ່ນວ່າ ບໍ່ເປັນເດີ ໄດ້ລະ ຢາງລົດເຈົ້າມັນແຕກ ຮອຍໃຫຍ່ໂພດແລ້ວ. ຂ້ອຍກໍ ຈັກຊິເຮັດແນວໃດເນາະ. ແລ້ວຢູ່ໃນຮ້ານນີ້ມີຢາງປ່ຽນໃໝ່ບໍ່? ເພິ່ນກໍໄປຊອກເທເບິ່ງເນາະ ແບບຢາງທີ່ໃສ່ແບບລົດຂ້ອຍນະ ແບຣນລົດຂ້ອຍນະ. ກໍເລີຍຊອກໄປຊອກມາ ດົນເຕີບເລີຍ ປະມານ 20-30 ນາທີ ຊ່າງນະມາບອກກັບຂ້ອຍນະວ່າ ອ້າຍ ຢາງລົດຊະນິດນີ້ບໍ່ມີເດີ ວ່າຊັ້ນ. ຂ້ອຍກໍ ໂອ້ຍ ເຮັດແນວໃດນໍ ຈະໄດ້ນອນນີ້ດີບໍ່ນີ້ ຈະໄດ້ນອນປາກລາຍແທ້ໆບໍ່? ຂ້ອຍກໍເລີຍແບບບໍ່ມີຢາງສຳຮອງ ແບບວ່າລົດຢາງເກົ່າກໍໄດ້ນະ ແບບລົດແນວຂອງອ້າຍນີ້ມີບໍ່? ຖາມເຈົ້າຂອງຮ້ານ ຖາມຊ່າງ ຊ່າງວ່າ ມີ ມັນມີຢູ່ ແຕ່ວ່າມັນເປັນຢາງມືສອງ ຢາງລົດຂ້ອຍນີ້ແຫຼະ ກໍເປັນລົດກະບະຫຍັງນີ້ເນາະ. ແນວໃດກໍໄດ້ ມືສອງກໍຢ່າ ປ່ຽນໃຫ້ອ້າຍແດ່ ອ້າຍຊິກັບນະຄອນຫຼວງ ແລ້ວກໍແກະເອົາຢາງສະກົວ ຢາງລົດລາວນັ້ນມາປ່ຽນໃຫ້ຂ້ອຍ. ຂ້ອຍກໍ ໂອເຄ ປ່ຽນກໍປ່ຽນ. ລາວຄິດໄລ່ເງິນນຳຂ້ອຍ 500,000 ຢາງມືສອງທຸກຄົນ. ແຕ່ຂ້ອຍກໍບໍ່ເປັນຫຍັງ ຂໍແຕ່ມີຢາງໃສ່ລົດ ແລ້ວກໍຂັບມາຮອດ ໃຫ້ຮອດນະຄອນຫຼວງເນາະ. ຂ້ອຍກໍບໍ່ຄິດຫຍັງ. ສົມພໍດີແປງລົດແລ້ວໆ ກໍປະມານ 8 ໂມງເຄິ່ງຈັ່ງແລ້ວ ແປງຕີນລົດເນາະ ໃສ່ຢົງໃສ່ຢາງແລ້ວ ຂ້ອຍກໍຂີ່ກັບ ຂ້ອຍບໍ່ໄປຕໍ່ລະ ໄປວຽກລະ ເພາະວ່າມັນອຸປະສັກຄືຫຼາຍແທ້ເນາະ. ບໍ່ໄປຕໍ່ລະ ກັບບ້ານດີກວ່າ ກັບມານະຄອນຫຼວງ. ພໍດີຂ້ອຍຂີ່ລົດອອກຈາກປາກລາຍມາປະມານ 8 ໂມງເຄິ່ງເນາະ ແລ້ວຂ້ອຍຂັບລົດມາ ມານຳທາງເນາະ ມີບາງບ່ອນກໍບໍ່ມີບ້ານຄົນຕິດກັນນະ ມີປ່າດົງລຽບໄປເລີຍເນາະ ນຳທາງ. ຕອນເວລາ 10 ໂມງເຄິ່ງເນາະ ກຽມຈະເຂົ້າ 11 ໂມງຫຍັງ ຂ້ອຍຂີ່ລົດ ມັນຈະເປັນຄວາຍບ່ອນໜຶ່ງ ຈັກເອີ້ນບ້ານອີ່ຫຍັງລະ ມີປ່າດົງໃຫຍ່ໂຕໜຶ່ງ ແລ້ວຂ້ອຍຂີ່ຜ່ານປ່າດົງນັ້ນລົງ ປ່າໄມ້ໃຫຍ່ ປ່າດົງໃຫຍ່ນະ ລົງມາ ແລ້ວມັນເປັນໄຮ່ ໄຮ່ເຫຼົ່າ ປະມານປີສອງປີນີ້ແຫຼະ ມັນຢາກກ້ຽງແດ່ ບໍ່ກ້ຽງແດ່ ແຕ່ຕາລົດຕາສູງນີ້ເນາະ ສາດມາເຫັນມັນທາງຊື່ບ່ອນຫັ້ນນະ ມີຄົນມາຢືນລັດລົດຂ້ອຍທຸກຄົນ ເປັນສາມແມ່ລູກເນາະ ແລ້ວອຸ້ມລູກລາວແດ່ ມືໜຶ່ງຈັບແຂນລູກລາວເນາະ ກຽມຊິກາຍອັນໄປນະ ກວັກລົດຂ້ອຍປະມານ 50 ແມັດນີ້ແຫຼະ ຕາລົດຂ້ອຍສ່ອງອອກໄປເຫັນເນາະ ນີ້ແຫຼະທຸກຄົນ ກວັກລົດຂ້ອຍເນາະ ສາມຄົນ ສາມແມ່ລູກຫັ້ນນະ ຂ້ອຍຕົກໃຈ ເອົ້າ ແມ່ນຜູ້ໃດມາກວັກລົດກາງຄ່ຳກາງຄືນ 10 ໂມງ 11 ໂມງຫຍັງລະ ຂ້ອຍກໍຢ້ານເນາະ ຂັບລົດຢຽບຈ້ຳນີ້ແຫຼະ ເລັ່ງກາຍເລີຍເນາະ ກໍບໍ່ຈອດເນາະ ຂ້ອຍກໍຢ້ານໃນໃຈ ຂ້ອຍກໍຄິດໄປຕ່າງໆນານາ ຜ່ານບ່ອນຫັ້ນມາ ຈະມີບ້ານອັນໜຶ່ງ ບ້ານຫຍັງຫວາ ຂ້ອຍກໍບໍ່ຈື່ຊື່ເນາະ ຂ້ອຍຕົກໃຈ ຂ້ອຍກໍຄິດໃນໃຈວ່າ ຫຼືວ່າຂ້ອຍຫຼາຍຕາຫວາ ຂ້ອຍຈະເມົານອນຫວາ ຂ້ອຍຂັບລົດໄກກາງຄືນ ເພາະວ່າມີແຕ່ຂ້ອຍຄົນດຽວຂັບລົດເນາະ ແລ້ວບໍ່ມີຜູ້ໃດໄປນຳຂ້ອຍເນາະ ຂ້ອຍກໍເລີຍມາຈອດຢູ່ ມີເຮືອນຫຼັງໜຶ່ງທີ່ໃຕ້ໄຟໜ້າບ້ານ ຂ້ອຍກໍມາຈອດຢູ່ໜ້າເຮືອນຫຼັງນັ້ນ ແລ້ວຂ້ອຍກໍຈອດກິນກາເຟເນາະ ໃນລົດກໍມີກາເຟແຊ່ເຢັນປະໄວ້ ແລ້ວກໍມີເອັມ 100 ກ່ອງໜຶ່ງ ແລ້ວກໍມີສະຕິງອີ່ຫຍັງແຊ່ປະ ຂ້ອຍກໍກິນ ຊັດກາເຟໃສ່ປ່ອງໜຶ່ງ ຊັດເອັມ 100 ໃສ່ປ່ອງໜຶ່ງ ຊັດສະຕິງແດງໃສ່ກ່ອງໜຶ່ງ ສາມກ່ອງເລີຍເນາະ ໃຫ້ຕາມັນສະຫວ່າງນະ ສະຫວ່າງບໍ່ສະຫວ່າງບໍ່ຮູ້ເນາະ ຂ້ອຍຢ້ານແບບເປັນພາບຫຼອນອີ່ຫຍັງໃນຕາຂ້ອຍ ຂ້ອຍຮູ້ສຶກວ່າ ປົກກະຕິລະ ປະມານ 30 ນາທີເນາະ ຂ້ອຍນັ່ງຢູ່ໃນລົດ ແລ້ວກະບໍ່ໄດ້ລັບຈາກລົດດອກ ແລ້ວກໍນັ່ງຢູ່ ຈອດຢູ່ໜ້າເຮືອນໄອ້ທີ່ມີລັອກໄຟໃຕ້ໜ້າບ້ານນັ້ນແຫຼະ ໜຶ່ງຂ້ອຍກໍປະມານນັ້ນລະ ຕັ້ງສະຕິເລີຍລະ ຂ້ອຍກໍຂັບລົດຕໍ່ໄປເນາະ ກາຍໝູ່ບ້ານນັ້ນໄປ ໄປແລ້ວມາໄກເຕີບເລີຍເນາະ ມັນເປັນປ່າທຸກຄົນ ແລ້ວມັນມີທາງຄວາຍນີ້ ທາງຄວາຍລົງ ມັນຄົດອັນນີ້ເນາະ ແລ້ວເຂົາຈະຕິດປ້າຍໃສ່ໂຄ້ງອັນຕະລາຍເນາະ ແລ້ວກາຍຄວາຍບ່ອນຄົດຂຶ້ນໄປ ມັນຈະເປັນ ກາຍຄົດນັ້ນໄປ ມັນຈະເປັນຄວາຍປຶດຂຶ້ນໄປເນາະ ຫຼັງຈາກຂ້ອຍຂີ່ລ້ຽວຄົດຂຶ້ນໄປ ຕາລົດຂ້ອຍສາດຂຶ້ນເປັນຄວາຍເນາະ ເຫັນຜູ້ເຖົ້າ 11 ໂມງປາຍແລ້ວຕອນນັ້ນ ໄປວ່ານັ້ນນະ ເຫັນຜູ້ເຖົ້າ ແລ້ວກະແຕ່ງໂຕໃສ່ຊຸດ ຊິວ່າແນວໃດ ເປັນຊຸດດຳນະທຸກຄົນ ແລ້ວກະພາຍຖົງແບບທາງຂ້າງນີ້ນະ ແລ້ວໃສ່ໝວກ ເປັນໝວກເບີທຸກຄົນ ແຕ່ຂ້ອຍກໍບໍ່ເຫັນໜ້າດີດອກ ຢືນແບບມັນມືດໆນະ ຕາລົດສາດໄປເຫັນເນາະ ມືແມ່ນຈັບເຊືອກໂຕແບ້ ໂຕແບ້ສີດຳທຸກຄົນ ແບ້ດຳບັກໃຫຍ່ ແລ້ວຈູງມາ ກວັກລົດ ມືໜຶ່ງຈັບເຊືອກໂຕແບ້ ມືກວັກລົດອັນນີ້ແຫຼະ ຈັກເຂົາກວັກເຮັດຫຍັງເນາະ 11 ໂມງປາຍ ປະມານ 15 ນາທີຕອນນັ້ນ ຕອນຂຶ້ນຄວາຍຫັ້ນໄປ ຂ້ອຍກໍຢຽບຈ້ຳເລີຍ ລົດເລັ່ງວືດຂຶ້ນຄວາຍ ລົງເລີຍ ແບບບໍ່ຊະລໍນະ ຕົກໃຈແຮງທຸກຄົນ ຂ້ອຍຄິດໃນໃຈຕ່າງໆນານາ ຂ້ອຍຢ້ານແດ່ ໃນໃຈຂ້ອຍມີສອງຢ່າງ ສອງເຫດການທີ່ຂ້ອຍເຫັນນັ້ນ ຂ້ອຍຄິດເຫດການທີໜຶ່ງ ໜຶ່ງ ຂ້ອຍຄິດວ່າຕ້ອງແມ່ນຜີ ສອງ ແມ່ນໂຈນ ຂ້ອຍຢ້ານສຸດກໍຄືໂຈນນີ້ແຫຼະ ເວລາສົມມຸດວ່າຂ້ອຍຈອດປຸບເນາະ ຢ້ານແຕ່ຄົນຢູ່ ມັນຈະມີແບບແກ້ງ ກຸ່ມແກ້ງຂອງເຂົານະ ລີ້ຢູ່ແຄມທາງແລ້ວໂຜ່ອອກມານະ ຂ້ອຍຢ້ານອັນນັ້ນແຫຼະເນາະ. ຂ້ອຍກໍຄືຕົກໃຈແຮງເນາະ ເພາະວ່າຂັບລົດທາງໄກນະທຸກຄົນ ໄປສ່ຳໄປຜູ້ດຽວອີກທຸກຄົນ ຈັກຊິເຮັດແນວໃດເນາະ ຂົ່ມໃຈຈົນຮອດ 1 ໂມງຄືນ ຈັ່ງມາຮອດນະຄອນຫຼວງເນາະ. ມາຮອດນະຄອນຫຼວງຊອກພໍດີ ພໍ່ກັບແມ່ກະຄິດ ກະຫ່ວງເຮົາຫັ້ນແຫຼະ ເພິ່ນກະໂທມາເວລາ 2 ໂມງເນາະ. ຂ້ອຍກະຕົກໃຈ ຂ້ອຍກະສັ່ນໆເຊັນໆເນາະ ຂັບລົດແຫຼະ ຕອນນັ້ນກະມາຮອດແຖວນະຄອນຫຼວງນີ້ແຫຼະ. ຂ້ອຍກະເລີຍເລົ່າເຫດການສູ່ພໍ່ກັບແມ່ຂ້ອຍຟັງເນາະ ເຂົາກະເດົາໄປຕ່າງໆນານາເນາະ. ຂ້ອຍກະເລົ່າເຫດການນີ້ ຜູ້ໃດມາຫຼິ້ນນຳຂ້ອຍນະ ຂ້ອຍກະເລົ່າເຫດການນີ້ສູ່ຟັງເນາະ ເຂົາກະວິເຄາະໄປແນວນີ້ແນວນັ້ນເນາະ. ແລ້ວຂ້ອຍຢາກຖາມທຸກຄົນວ່າ ເວລາຂັບລົດເດີນທາງໄກຜູ້ດຽວນະ ຖ້າເຈີເຫດການແບບຂ້ອຍນີ້ ເຈົ້າຈະຈັດການກັບຕົວເອງແນວໃດເນາະ? ແລ້ວພວກເຈົ້າຈະຈອດບໍ່? ຮັບຄົນແບບນີ້ຂຶ້ນລົດບໍ່? ຫຼືວ່າພວກເຈົ້າຈະຂັບໜີຄືໃນຂ້ອຍເນາະ? ຂ້ອຍຂັບໜີເນາະ ຂ້ອຍບໍ່ຮູ້ວ່າແມ່ນຫຍັງ ແຕ່ວ່າຂ້ອຍກະຕົກໃຈເນາະ. ເດິກໆດື່ນໆ 10 ໂມງ 11 ໂມງ ມີຄົນມາໂບກລົດ ເວລາຂັບລົດ ຄົນດຽວອີກຂັບລົດ ສູເອີຍ. ພວກເຈົ້າເດ ເຄີຍເຈີເຫດການແບບນີ້ບໍ່? ແຊປະສົບການສູ່ກັນຟັງແດ່ເນາະ ເພາະວ່າຂ້ອຍເຈີເຫດການແບບນີ້ ຕົກໃຈແຮງ.